ບາຍດີຍາມເຊົ້າໆ ພົບພໍ້ກັບລຸງສີ ກະເສດຕະກອນພໍພຽງ ຢູ່ທີ່ບ້ານສວນລຸງສີນະ ກະເສດປະສົມປະສານ. ມື້ນີ້ ຊິພາໄປເບິ່ງການເຮັດສວນນະ ການເຮັດສວນປະສົມປະສານນະ ໄດ້ເຮັດສວນປະສົມປະສານ ໂດຍບໍ່ໄດ້ໃສ່ປຸຍເຄມີ ເອົາເນັ້ນອິນຊີເປັນຫຼັກ. ອັນນີ້ກໍຈະເປັນໝາກສີດາເນາະ ທີ່ວ່າຫຼາກຫຼາຍສາຍພັນ ດົກແຮງເນາະ. ອັນລຸງສີໄດ້ປິດອອກ ຄືລຸງສີບໍ່ຈົ່ງ ແລ້ວກໍປິດອອກທັງດອກທັງໝາກ ຈົ່ງແຕ່ໜ້ອຍດຽວເນາະ. ຫຼັງຈາກເຮົາເກັບກ່ຽວຕົວນີ້ແລ້ວກໍຊິໄດ້ຕັດແຕ່ງກິ່ງໃໝ່ເນາະ. ເລີ່ມສຸກເນາະ ໄດ້ເດືອນປາຍແລ້ວນະ. ສີດານີ້ 2 ເດືອນມັນກໍສຸກນະ ຫຼາກຫຼາຍສາຍພັນ. ອັນນີ້ແມ່ນສວນປະສົມປະສານນະ. ຂ້າພະເຈົ້າກໍຍັງບໍ່ໄດ້ເວົ້າເລື່ອງຂາຍ ເວົ້າເລື່ອງກິນກ່ອນ. ຫຼັກໆແມ່ນຈະສ້າງແຫຼ່ງອາຫານ. ນີ້ກໍຈະເປັນກ້ວຍນ້ຳວ້າເນາະ ຂ້າພະເຈົ້າໃສ່ຝຸ່ນຄອກເດີ ເຫັນບໍ່? ອັນນີ້ໂຊນສະເພາະເບື້ອງນີ້ນະ ໂຊນທາງໜອງ. ນີ້ກໍຈະເປັນມະເຂືອເນາະພີ່ນ້ອງເນາະ ມະເຂືອ ຫຼັງຈາກລຸງສີໄດ້ທຳສາວເນາະ ມັນກໍເລີ່ມຕິດດອກເນາະ. ມາ ເປັນຫຍັງຈຶ່ງງາມແຮງເນາະ? ອັນນີ້ບໍ່ແມ່ນໃສ່ປຸຍເດີພີ່ນ້ອງ ມະເຂືອນີ້ນະ ບໍ່ແມ່ນໃສ່ປຸຍເນາະ. ອັນຂີ້ງົວຮອງພື້ນເນາະ ທິດໜຶ່ງປະໄວ້ ມັນກໍຈະງາມແບບຊີ້ເນາະ ເຫັນບໍ່? ງາມອີ່ຫຼີເດ້ ແຕ່ວ່າອອກດອກແລ້ວ. ທຽບກັບປຸຍເຄມີຄືກັນເນາະ. ອັນນີ້ກໍຈະເປັນກ້ວຍຫອມ ກ້ວຍຫອມພື້ນບ້ານເຮົາເນາະ. ຫຼັງຈາກຕັດຍອດ ຕັດຕົ້ນໃໝ່ເນາະ ຍອດມັນກໍຊິແທງມາໃໝ່ ງາມ. ຕົ້ນມະເຂືອເນາະ. ອັນນີ້ກໍຈະເປັນຕົ້ນໝາກຫຸ່ງ ບໍ່ແນ່ໃຈວ່າແກ້ວກາງດົກ ຫຼື ຮອນແລນເນາະ ແຕ່ວ່າງາມແຮງພີ່ນ້ອງ. ນີ້ເລີ່ມມາດອກແລ້ວນະ ປູກໃສ່ຕີນລົດເກົ່າເນາະ ກັບຜົນປະໂຫຍດໄປ ລົດເກົ່າເນາະ ບໍ່ປະບໍ່ຖິ້ມ. ອັນນີ້ກໍຈະເປັນຕະໄຄ ອັນນີ້ມະເຂືອ ອັນນີ້ກໍຈະເປັນກ້ວຍເລັບມືນາງ. ນີ້ເປັນໝາກຫຸ່ງ ອັນນີ້ກໍຈະເປັນແກ້ວກາງດົກ ແກ້ວກາງດົງເນາະ ກໍຫຼາກຫຼາຍສາຍພັນ. ຕົ້ນສີດາແດງອະຍຸດທະຍາ 3 ນີ້ກໍຈະເປັນຕົ້ນໝາກເຜັດ ນີ້ເລີ່ມອອກດອກແລ້ວນະພີ່ນ້ອງ. ນີ້ ໃສ່ຝຸ່ນຂີ້ງົວເນາະ. ອັນນີ້ບໍ່ໃຫຍ່ເນາະ ກໍມີໂຕບໍ່ໃຫຍ່ ໂຕໃຫຍ່ເຮົາບໍ່ໄດ້ໃສ່ປຸຍເຄມີເນາະ. ຈະເປັນກ້ວຍ ກ້ວຍເລັບມືນາງນ້ອຍເນາະ ກໍຈະລຽບແຂນເນາະ ກໍຈະມີໝາກເຜັດເນາະ ນີ້ ໝາກເຜັດເຮົາກໍເດັດຍອດມາໃຫ້ມັນແຕກຍອດເພີ່ມຂຶ້ນເນາະ. ສ່ວນເບື້ອງນີ້ກໍຈະເປັນຜັກສວນຄົວເນາະ ພື້ນທີ່ບໍ່ກວ້າງປານໃດເນາະພີ່ນ້ອງ. ຜັກທີ່ຫຼາກຫຼາຍ ໂຕໃດເຮົາມັກເຮົາກໍປູກຫຼາຍໆຢ່າງເນາະ. ອັນນີ້ກໍຈະເປັນເບ້ຍໝາກພ້າວທີ່ສັ່ງມາຈາກບ້ານແພ້ວເນາະ ຊິໄດ້ລົງປູກ. ນີ້ກໍກາເບ້ຍໝາກເຜັດໄວ້ ນີ້ໝາກເລັ່ນເນາະ ເຫັນບໍ່? ບໍ່ໄດ້ໃສ່ເຄມີເດີພີ່ນ້ອງ ປອດສານພິດ 100% ເນາະ ເຮົາກິນເອງ. ຈະມີຜັກຫຼາຍໆນີ້ ຜັກສະຫຼັດເນາະ ຜັກບົງ ຜັກເສີມ ນີ້ກໍຈະເປັນມະເຂືອເນາະ ຜັກປັງ ຜັກປັງພີ່ນ້ອງເອີຍ ງາມໆເນາະ ຜັກປັງ ງາມ. ຜັກປັງເນາະ. ອັນນີ້ກໍຈະເປັນໝາກມ່ວງເນາະ ໝາກມ່ວງລຸງສີຕອນງາເນາະ ກໍຈະເປັນໝາກມ່ວງແອັບເປິ້ນເນາະ ໝາກນາວ ໝາກນາວເກັບກິນຕະຫຼອດປີເນາະ ເຮົາເຮັດໃຫ້ມັນອອກຕະຫຼອດປີເນາະ ຕັດເບື້ອງໜຶ່ງ ຈົ່ງເບື້ອງໜຶ່ງເນາະ ຕັດແຕ່ງກິ່ງໃໝ່ ມັນກໍຈະປົ່ງດອກ ດອກອອກມາໃໝ່. ນີ້ກໍຈະເປັນຜັກທີ່ວ່າ ຜັກບົງເນາະ ຜັກບົ່ວ ຕົ້ນກ້ວຍເລັບມືນາງຊະນິດໃຫຍ່. ນີ້ກໍໝາກມ່ວງທີ່ຫຼາຍສາຍພັນເນາະ ຫຼາຍສາຍພັນເນາະ ຂ້າພະເຈົ້າມາສຽບຍອດເນາະ ສຽບຍອດແລ້ວກໍສຽບຄາງ ກໍຈະມີຫຼາຍສາຍພັນຢູ່ນີ້ເນາະ ໜຶ່ງ ສອງ ສາມ ສີ່ ນີ້ ຫ້າ ທັງສາຍພັນເດີມ ຫ້າສາຍພັນເນາະ. ໝາກແປ້ນພິຈິດນະ ໝາກນາວແປ້ນພິຈິດ ອັນນີ້ຈະເປັນສອງສາຍພັນໝາກມ່ວງນີ້ເນາະ. ນີ້ໝາກເຜັດກໍເລີ່ມດົກເນາະ ເຕ້ຍໆ ເລີ່ມດົກ ເລີ່ມງາມ ປູກໄປ ປູກເກື້ອກູນກັນເນາະ ປູກປະສົມປະສານພີ່ນ້ອງ ປູກຫຼາກຫຼາຍເນາະ. ນີ້ກໍຈະເປັນສອງສາຍພັນ ເຫັນບໍ່? ອັນນີ້ຈະເປັນໝາກມ່ວງໄຂ່ ອັນນີ້ກໍຈະເປັນໝາກມ່ວງ ໝາກມ່ວງແກ້ວເນາະ ໂຕໃຫຍ່ໆ ຍາວໆ ເນາະ. ກໍຈະເປັນໜໍ່ໄມ້ເນາະ ໜໍ່ໄມ້ຫາກະເກັບວານນີ້ເນາະ ມັນກໍປົ່ງມາໃໝ່ ໜໍ່ໄມ້. ເບິ່ງໜໍ່ງາມຫຼາຍ ອອກມາໃໝ່ເນາະ ລ້ຽງໜອງນີ້ມັນຈະອອກຕະຫຼອດ ອອກທຸກຍາມ. ສວນຫຼັງບ້ານມານີ້ ສວນຫຼັງບ້ານນີ້ ໂອ້ ຫຼາຍເນາະ ຕົ້ນກ້ວຍຫຼາກຫຼາຍສາຍພັນ ກ້ວຍຫອມທອງ ກ້ວຍນ້ຳວ້າ. ໂຊນເບື້ອງນີ້ກະເປັນຕົ້ນໄມ້ຫຼາຍຢ່າງເບິ່ງ. ໜໍ່ຂ່າເກັບກິນຕະຫຼອດເນາະ. ນີ້ກໍເຮັດກຽມຄຸມຊິປູກໝາກພ້າວ ຊິລົງໝາກພ້າວເນາະ. ນີ້ໝາກນັດກໍເລີ່ມອອກໝາກແລ້ວ. ແຖວນີ້ກໍຈະປູກກ້ວຍສະຫຼັບກັນເນາະ ກ້ວຍເລັບມືນາງ ກ້ວຍຫອມ ກ້ວຍນ້ຳວ້າ ແລ້ວກໍຈະມີຕົ້ນໜໍ່ຂ່າເນາະ ປູກຂ່າ. ລຽບເບື້ອງນີ້ກໍຈະເປັນຕົ້ນໝາກນາວ ແປ້ນພິຈິດກັບໝາກນາວສີເນາະ ກໍຈະມີຫາງຖົ່ວພູນີ້ ຖົ່ວພູນີ້ ເກັບກິນແລ້ວໄດ໋ ເກັບກິນແລ້ວ ຖົ່ວພູນີ້ເນາະ ມັນງາມແຮງ. ນີ້ກໍຈະເປັນຫາງໝາກບວບ ໝາກບວບເກັບກິນຕະຫຼອດ ໝາກບວບ ແລ້ວກໍຈະມີໝາກອຶເນາະ. ໂຊນເບື້ອງນີ້ໄດ້ລົງໃໝ່ ປູກໃໝ່ ປູກໃໝ່. ຕົວນີ້ກໍຈະມີໜໍ່ຂ່າ ປູກສີດາເນາະ ກໍຈະມີກ້ວຍສັບກັນ ກ້ວຍຫຼາກຫຼາຍສາຍພັນເນາະ. ກໍຈະເປັນອ້ອຍພີ່ນ້ອງ ປູກອ້ອຍ ສ່ວນອ້ອຍນ້ຳເຜິ້ງ. ຄືລຸງສີຈະຫົດຮາກຕົ້ນເນາະ ໂຄນຕົ້ນນຳໝັກຂີ້ງົວ ເພື່ອເຮັດໃຫ້ພືດມັນຂຽວງາມເນາະ. ໂຊນເບື້ອງນີ້ກໍຈະເປັນສວນໄຜ່ ສວນໄຜ່. ນີ້ຈະເປັນໂຊນເບື້ອງໄຮ່ນານະພີ່ນ້ອງເນາະ ສີ ນີ້ ແຖວນັ້ນກໍຈະປູກກ້ວຍໝົດເລີຍ ປູກກ້ວຍກໍຈະມີໝາກພ້າວເນາະ ກ້ວຍ ກ້ວຍໄດ້ປີໜຶ່ງເນາະ ໄດ້ເລີ່ມຊິເກັບກ່ຽວຜົນຜະລິດແລ້ວ. ກ້ວຍກະເນາະ ໃສ່ແຕ່ຂີ້ແບ້ພີ່ນ້ອງ ເນາະ ຂີ້ແບ້ຂີ້ງົວໃສ່ຝຸ່ນຄອກຫັ້ນແຫຼະ ຫຼັກໆ ມັນກໍງາມ ງາມຄືກັນ. ແຖວນີ້ຈະເປັນປະສົມ ອັນນີ້ແຫຼະ ປະສົມປະສານເນາະ ມັນຈະປູກຫຼາກຫຼາຍ ໝາກຫຸ່ງ ຫຼັກໆ ພືດລະດູ ເຂົາເອີ້ນໄລຍະຍາວ ໄລຍະສັ້ນ ກໍເລີ່ມຕິດດອກແລ້ວເດ້ ຈະມີໝາກນັດຢູ່ນີ້ເນາະ ໝາກນັດ ມີໝາກນັດປູກຊ່ອງວ່າງ. ອັນນີ້ກໍຈະປູກຕາມຄັນຄູ ລຸງສີຍົກລ່ອງເນາະ. ຄັນຄູໂຕນີ້ມາ ຫຼັກໆ ກໍຄືໝາກພ້າວ ແລ້ວຈະມີກ້ວຍ ມີໝາກຫຸ່ງເນາະ ໝາກຫຸ່ງຫຼາກຫຼາຍສາຍພັນເນາະ. ແກ້ວກາງດົກເນາະ ຮອນແລນ ກ້ວຍງາມເລີຍເນາະພີ່ນ້ອງ. ໝາກພ້າວ ເຫັນບໍ່? ມາເບິ່ງໝາກພ້າວພີ່ນ້ອງ ໝາກພ້າວງາມເລີຍເນາະ ອາຍຸປີໜຶ່ງກາຍຫົວລະ ໝາກພ້າວ. ໂຊນເບິ່ງນີ້ກະແຖວຄັນນາກະປູກກ້ວຍເນາະ ລຽບກ້ວຍ ລົງກ້ວຍໝົດເລີຍ. ແຖວນີ້ກະຊິລົງກ້ວຍເນາະ ປູກກ້ວຍໝົດ. ມາໂຊນເບິ່ງນີ້ ໂຊນເບິ່ງນີ້ກະຈະເປັນໄຜ່ ໄຜ່ລຽງນອງກັບໄຜ່ຕົງລືມແລງ ຫຼື ໄຜ່ກິມຊຸມເນາະ. ນີ້ສວນໄຜ່ເນາະ ໄຜ່ລຽງນອງ ໄຜ່ລຽງນອງນະ ເອົາວານນີ້ເນາະ ເອົາໄປຂາຍກິໂລ 25,000. ນີ້ມັນກະອອກມາໃໝ່ຕະຫຼອດເນາະ. ສວນໄຜ່ ນີ້ກໍຈະເປັນສວນໄຜ່ ສວນໄຜ່ ແລ້ວກໍຈະມີໄຜ່ຕົງລືມແລງ ແລ້ວກໍປູກກ້ວຍສະຫຼັບທາງກາງເນາະ ພີ່ນ້ອງເນາະ. ເບິ່ງນີ້ປັບປຸງໄຮ່ນາໃໝ່ ເຮັດເປັນເສັ້ນທາງ ເສັ້ນທາງອ້ອມເນາະ ເສັ້ນທາງອ້ອມສວນເລີຍ. ເບິ່ງນັ້ນກໍຈະເປັນເສັ້ນທາງຄັນຄູເລີຍ ຄັນຄູປູກກ້ວຍມາເລີຍ ລົງກ້ວຍແລ້ວເນາະ. ທາງນີ້ເຮົາກໍຈະເຮັດທາງ ວາງທໍ່ລະບົບຮຽບຮ້ອຍເນາະ. ເດ້ ໂຊນເບິ່ງນີ້ ຈະເປັນສວນໄຜ່ ແລ້ວກະກ້ວຍສະຫຼັບເນາະ. ມາເບື້ອງນີ້ບັດນີ້ ມາເບື້ອງນີ້ ນີ້ກໍຈະເປັນກ້ວຍ ລົງກ້ວຍມາແລ້ວເນາະ. ໂຊນນີ້ຈະເປັນໄຮ່ນາ ໄຮ່ນາ ໄຮ່ນາ ລົງກ້ວຍ ໄລຍະຫ່າງ 6 ແມັດ 5 ເນາະ. ທາງນີ້ລຸງສີຊິເຮັດນາທອງຄຳ ນາທອງຄຳແບບໃດເນາະ ກໍຈະປູກຜົນລະໄມ້ຫຼາຍຢ່າງເນາະ ເປັນຕົ້ນ ເຫັນບໍ່ ລຸງສີລົງໝາກເຂືອນີ້ເນາະ ໝາກເຂືອ ຊິປູກໝາກເຂືອ ສາລີ ໝາກອຶນີ້ເນາະ. ສ່ວນເບື້ອງນີ້ກໍຊິລ້ຽງປາໃສ່ໄຮ່ນາເນາະ ປ່ອຍແລ້ວ ປ່ອຍແລ້ວເນາະ. ອັນນີ້ເຮັດອາຫານເສີມໃຫ້ປາເນາະ. ຈະມີກະທ່ອມຢູ່ເນາະ ເພື່ອບ່ອນພັກຜ່ອນ ປ່ອຍປາໃສ່ໄຮ່ນາເນາະ. ອັນນີ້ເປັນຫຍ້າເດີ ບໍ່ແມ່ນເຂົ້າເນາະ. ຫຼັງຈາກນັ້ນເຮົາກໍຫຼົກອອກເນາະ ໂດຍບໍ່ໄດ້ໄຖເລີຍ ໄຮ່ໂຕນີ້ ເຂົາຈະມີແຕ່ດຳຊີ້ເນາະ ມັນອ່ອນແລ້ວດິນ. ອັນນີ້ກໍກ້ວຍເນາະ ຫຼັງຈາກລຸງສີໄດ້ຕັດຍອດກ້ວຍນັ້ນແຫຼະເນາະ ຕັດຍອດມັນກະປົງ. ຂ້າງກ້ວຍເຮົາກໍຈະປູກໝາກເຜັດເນາະ ກ້ວຍເປັນພີ່ລ້ຽງ. ອັນນີ້ມັນແຕງ ແຕງກວາເດີ ແຕງຊຽງຂວາງເພິ່ນເອົາໃຫ້ເນາະ ປູກ. ກໍຖືວ່າ ລຸງຊີໄດ້ຮອງພື້ນນະເນາະ ໃສ່ເປັນຂຸມເປັນຂຸມ ໂຕຊິປູກໝາກແປງ ໝາກແຕງເນາະ. ດຽວນີ້ຍັງກາໄວ້ ກ້ວຍກໍເລີ່ມແທງຍອດອອກມາໃໝ່ລະ. ນີ້ ເຮັດເປັນຂຸມເປັນໂຊນໝົດເນາະ ເຫັນບໍ່? ຂຸມຮອງພື້ນ. ອັນນີ້ກໍຈະເປັນໝາກອຶເນາະ ພີ່ນ້ອງເນາະ. ລຸງຊີປູກຮຽບຮ້ອຍແລ້ວ ຕິດໂຊນເບິ່ງນີ້ ທາງເບິ່ງນີ້ກໍຄັນນາທອງຄຳ. ອັນນີ້ແມ່ນຮອງພື້ນມາແລ້ວເນາະ ຊິປູກຫຼາຍໆຢ່າງ ເອົາຂີ້ງົວມາແລ້ວ ຮອງພື້ນ ລົງກ້ວຍຮຽບຮ້ອຍແລ້ວເນາະ. ແຕ່ວ່າລຸງຊີໄດ້ຕັດຕົ້ນ ມັນເລີ່ມແທງອັນຍອດມາໃໝ່ເນາະ ມັນຈະງາມ. ໂຊນລຸງຊີ ນີ້ແຫຼະຄືບ້ານສວນລຸງຊີກະເສດປະສົມປະສານ. ນີ້ກໍຈະເປັນໄຮ່ນາເນາະ ນາ ເຮັດນາພໍໄດ້ກິນເນາະ ບໍ່ໄດ້ເນັ້ນຂາຍ ປະມານ 10 ໄຮ່ເນາະ ເພີ່ມອີກ 2 ໄຮ່ 12 ໄຮ່ ກໍຖືວ່າໄດ້ເຂົ້າລະດັບ 50-60 ສອບແລ້ວ ສ່ຳນັ້ນເນາະ ບໍ່ຫຼຸດເດ້. ຄືລຸງຊີຍັງຊິລົງໝາກເຜັດຕາມຕົ້ນກ້ວຍເນາະ ຕົ້ນກ້ວຍເປັນພີ່ລ້ຽງ ຄືເຮົາປູກຂ້າງຕົ້ນກ້ວຍນີ້ມັນຈະງາມພີ່ນ້ອງ ມັນຈະງາມ ບໍ່ວ່າຈະເປັນໝາກເຜັດ ໝາກເຂືອ ປູກໂລດ ກ້ວຍເປັນພີ່ລ້ຽງ. ເຫັນບໍ່? ກ້ວຍທີ່ເຮົາຕັດຕົ້ນມັນແທງຍອດມາໃໝ່ ມັນຈະງາມ ມັນຈະອວບອີກຕົ້ນເນາະ. ນີ້ກໍຈະເປັນໝາກເຜັດ ມັນຈະອວບເນາະພີ່ນ້ອງ ເຫັນບໍ່? ມັນຈາກຕົ້ນນ້ອຍມັນກໍຈະເລີ່ມໃຫຍ່ຂຶ້ນ. ນີ້ກໍເປັນສາລາເນາະ ໂຊນມຸມນີ້ແຮ່ງສຸດຍອດບ່ອນພັກຜ່ອນເນາະ. ຂ້າງໆກໍຊິໄດ້ປູກກ້ວຍ ປູກກ້ວຍ ກຽມຂຸມຫຼຸມມະພ້າວ. ມະພ້າວ ເບື້ອງນັ້ນກໍຈະເປັນຕູບກາງໜອງອີກເນາະ ຄອກເປັດ ຄອກໄກ່ເນາະ. ນີ້ແຫຼະບ້ານສວນລຸງສີກະເສດປະສົມປະສານເນາະ ທີ່ໂຄກໜອງນາກໍແມ່ນພີ່ນ້ອງ. ນີ້ເສັ້ນທາງ. ເອົາ ຄລິບນີ້ເປັນປະໂຫຍດກໍຢ່າລືມກົດໄລກົດແຊເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ລຸງສີເຮັດຄລິບຕໍ່ໆໄປເນາະ. ຕິດຕາມໄດ້ເນາະ ຜ່ານຊ່ອງຢູທູບລຸງສີກະເສດພໍພຽງເນາະ. ຂອບໃຈ ພົບໃໝ່ໃນຄລິບໜ້າ.